ບາງຄັ້ງເຮົາຕ້ອງຫ່າງໄກຈາກຄອບຄົວ, ຕ້ອງຫ່າງໄກຈາກຄົນທີ່ເຮົາຮັກ ເພື່ອໄປທຳບາງສິ່ງບາງຢ່າງທີ່ຫຼີກລ່ຽງບໍ່ໄດ້, ແຕ່ເພື່ອສິ່ງທີ່ຍິ່ງໃຫຍ່, ເພື່ອເປົ້າໝາຍທີ່ຕັ້ງຫວັງ, ເພື່ອຄວາມຫວັງຂອງຄົນທີ່ຢູ່ທາງຫຼັງ, ເພື່ອພິສູດຕົນເອງ, ເພື່ອທ້າທາຍຂີດຄວາມສາມາດ ແລະ ຄວາມອົດທົນຂອງຕົນເອງ. ມັນຄືເຫດຜົນຂອງວັນນີ້. ຄົນອື່ນອາດຈະເບິ່ງເປັນເລື່ອງທີ່ຫວານໝູໃນຈຸດຢືນຂອງເຮົາ, ໃນຄວາມສຳເລັດຂອງເຮົາ. ແຕ່ເມື່ອເຈົ້າກ້າວເຂົ້າມາ, ມັນຄືສະໜາມຮົບ. ມັນບໍ່ໄດ້ສວຍງາມ ແລະ ງ່າຍດາຍຄືທີ່ຄິດ. ໃນສະໜາມຮົບທີ່ມີແຕ່ການແຂ່ງຂັນ, ໃນສະໜາມຮົບທີ່ເຈົ້າຈະຕ້ອງໄດ້ຕໍ່ສູ້ກັບທຸກທາງ, ຕໍ່ສູ້ກັບສັດຕູທີ່ເບິ່ງບໍ່ເຫັນ. ມັນຄືຄວາມຄິດ. ຫຼັກໝັ້ນ ແລະ ແກ່ນສານຂອງຄວາມສຳເລັດທຸກຢ່າງ ລ້ວນແຕ່ເກີດມາຈາກຄວາມຄິດ. ຄວາມຄິດເອກະພາບ ຄືຫຼາຍຄວາມຄິດທີ່ຜ່ານການເລືອກເຟ້ນ, ວິເຄາະ, ສັ່ງສ້າງໃຫ້ກາຍເປັນໜຶ່ງຄວາມຄິດທີ່ຖືກຕ້ອງທີ່ສຸດ. ເມື່ອເຈົ້າກ້າວເຂົ້າມາ, ເຈົ້າຈະຕ້ອງໄດ້ຕໍ່ສູ້ກັບກົດເຫຼັກທີ່ບັງຄັບໃຫ້ເຈົ້າຕ້ອງອົດທົນທັງຮ່າງກາຍ ແລະ ຈິດໃຈ. ເມື່ອເຈົ້າອ່ອນແອ, ເຈົ້າຈະຖືກກ່າວເຕືອນ. ເມື່ອເຈົ້າບໍ່ເອົາຈິງເອົາຈັງ, ເຈົ້າຈະບໍ່ທັນໝູ່. ເມື່ອເຈົ້າຜິດລະບຽບ, ເຈົ້າຈະຖືກລົງໂທດ. ເມື່ອເຈົ້າຄິດທີ່ຈະຢຸດ, ເຈົ້າຈະບໍ່ພັດທະນາ. ແຕ່ທຸກຄັ້ງທີ່ມີບັນຫາ, ມັນຈະພາເຮົາກ້າວອອກຈາກຈຸດເດີມສະເໝີ. ທັງຕົນເອງ ແລະ ຄົນອື່ນຈະໄດ້ບົດຮຽນຈາກການກະທຳ. ມັນສອນໃຫ້ເຮົາຮູ້ວ່າ ບໍ່ວ່າຈະກະທຳເດັ່ນດ້ານດີ ຫຼື ດ້ານບໍ່ດີ, ມັນລ້ວນແຕ່ເປັນບົດຮຽນໃຫ້ແກ່ເຮົາ. ເມື່ອເຈົ້າກ້າວເຂົ້າມາ, ຊຸດທີ່ເຈົ້າສວມໃສ່ຈະເປື້ອນ ແລະ ເຕັມໄປດ້ວຍເຫື່ອ. ຫຼາຍຮ້ອຍຄົນຢືນນິ່ງຢູ່ສະໜາມໃນທ່າທີ່ບັງຄັບ, ນອນ, ຄານ, ໂດດ, ທຸບ, ຕີ, ກິ້ງ ໃນສະໜາມທີ່ເຕັມໄປດ້ວຍແສງແດດອັນແຮງກ້າ, ຝຸ່ນ ແລະ ຫີນ. ມັນຈະເຮັດໃຫ້ຮ່າງກາຍຂອງເຈົ້າເຈັບ ແລະ ເລືອດອອກ. ທຸກຄົນປະຕິບັດຄືກັນ, ມັນຄືຄຳສັ່ງ ແລະ ເຮົາຕ້ອງໄດ້ປະຕິບັດ. ມັນຄືຄວາມສາມັກຄີ, ຄວາມເປັນເອກະພາບ ແລະ ຄວາມອົດທົນ. ຫາກມີຄົນໃດຄົນໜຶ່ງບໍ່ປະຕິບັດ, ທຸກຄົນກໍຈະຖືກລົງໂທດ. ມັນຄືເງົາສະທ້ອນໃນການກະທຳຂອງຕົນເອງ. ເມື່ອເຈົ້າກ້າວຂາເຂົ້າມາ, ເຈົ້າຈະຖືກຝຶກໃນສິ່ງທີ່ບໍ່ເຄີຍຝຶກມາກ່ອນ. ເຈົ້າຈະໄດ້ທຳໃນສິ່ງທີ່ຕົນເອງບໍ່ເຄີຍທຳມາກ່ອນ. ເຈົ້າຈະໄດ້ຮູ້ໃນສິ່ງທີ່ບໍ່ຮູ້. ເຈົ້າຈະໄດ້ຮູ້ສຶກໃນສິ່ງທີ່ບໍ່ເຄີຍຮູ້ສຶກມາກ່ອນ. ແລະ ນັ້ນຄືທີ່ມາຂອງຈຸດນີ້. ມັນຄືທີ່ມາຂອງວັນນີ້.